ທັກທາຍຕອນເຢັນຈ້າເພື່ອນໆທຸກຄົນ, ມື້ນີ້ສາວນ້ອຍຊິພາມາອັບເດດຕົ້ນກ້າສາວນ້ອຍເນາະ, ຫຼັງຈາກທີ່ເຮົາຫວ່ານໄປໄດ້ປະມານອາທິດໜຶ່ງນີ້ແຫຼະທຸກຄົນ. ນີ້ກໍຊິປະມານຂຽວປະມານຊ່ຳນີ້ ແຕ່ອີກໄຮ່ນີ້ບໍ່ທັນໄດ້ພົ້ນຈາກພື້ນນ້ຳເລີຍພີ່ນ້ອງ. ດຽວຊິພາມາໃຫ້ເບິ່ງ ຄືຊິບໍ່ທັນໄດ້ລຳງ່າຍດອກທຸກຄົນ. ນີ້ ຕົ້ນກ້ານາສາວນ້ອຍກໍປະມານຊ່ຳນີ້ທຸກຄົນ. ນີ້ ແຖວນີ້ກໍຄືນ້ຳຖ້ວມໄປເບິດ. ອີກໄຮ່ນີ້ກໍຄືຍັງບໍ່ທັນໄດ້ພົ້ນເລີຍພີ່ນ້ອງ, ຍັງບໍ່ທັນໄດ້ຕັ້ງໜໍ່ນະ. ນີ້ຄືທິບນີ້ກໍຄືໄດ້ປະມານໃບສອງໃບແລ້ວພີ່ນ້ອງ ທີ່ເຮົາຫວ່ານກ່ອນສອງໄຮ່ນີ້ເນາະ ຕົ້ນກ້າ. ສ່ວນຄົນອື່ນເພິ່ນລຳໄປເບິດແລ້ວພີ່ນ້ອງ. ນີ້ຕົ້ນກ້າ ອັບເດດສະຖານະການໃໝ່ພີ່ນ້ອງ. ໄກ່ເປັດເຂົ້າມາຢຽບຕົ້ນກ້າໝຸ່ນເບິດພີ່ນ້ອງ. ໂອ້ ຊ່ວງນີ້ຝົນຕົກທຸກມື້ເລີຍພີ່ນ້ອງເອີຍ. ເບິ່ງແດ່ ບັນຍາກາດຍາມແລງ ພຸ້ນ ທີມມະຫາເດັກເພິ່ນເກັບຫອຍນາພີ່ນ້ອງ. ໂອ້ ນ້ຳເຕັມໄຮ່ເຕັມນາເລີຍພີ່ນ້ອງເອີຍ. ຊ່ວງນີ້ນ້ຳຫຼາຍຄັກພີ່ນ້ອງ. ທາງນັ້ນເພິ່ນກໍລຳໄຮ່ລຳນາພຸ້ນ. ພຸ້ນ ເພິ່ນດຳຫຼາຍໆແລ້ວພີ່ນ້ອງ ທົ່ງນະ ເພິ່ນດຳໃກ້ຊິແລ້ວເບິດແລ້ວພີ່ນ້ອງ. ສ່ວນນາສາວນ້ອຍບໍ່ທັນໄດ້ດຳງ່າຍດອກ ຕົ້ນກ້າຍັງນ້ອຍຫຼາຍພີ່ນ້ອງ. ນ້ຳຫຼາຍຄັກ. ໂອ້ ເປັດໄກ່ຫຼິ້ນນ້ຳ ຊ່ວງນີ້ນ້ຳເຕັມໄຮ່ນາເລີຍພີ່ນ້ອງເອີຍ. ມື້ນີ້ກໍຄືແບບຕົກເບິດມື້ເລີຍພີ່ນ້ອງ, ກຳລັງຢຸດຕົກມື້ກີ້ນີ້ເລີຍ. ສາວນ້ອຍກໍເລີຍອອກມາໄລ່ເປັດໄລ່ໄກ່ຢູ່ໃນຕະກ້າພີ່ນ້ອງ. ເປັດໄກ່ກໍວຸ່ນວາຍຫຼາຍ ຂັງໄວ້ກໍລັກລອບອອກມາຫາກິນຕົ້ນ ກິນເມັດເຂົ້ານະ ຢູ່ໃນຕະກ້າພີ່ນ້ອງ. ພຸ້ນ ມາຫາເດັກ ຫາຫອຍນາ ຫອຍເຊີຣີ ຫອຍກໍໄດ້ຫຼາຍພີ່ນ້ອງເອີຍ. ເຕັມໄຮ່ເຕັມນາຢູ່ຊ່ວງນີ້ ອອກຂອງກິນຂອງຢາກໜ້າຝົນນີ້ບໍ່ອຶດພີ່ນ້ອງເອີຍ ຫຼາຍຄັກ ຂອງກິນຍາມຝົນ. ບໍ່ວ່າຊິເປັນເຫັດ ເປັນປູ ເປັນປາ ເປັນຫອຍ ຊ່ວງນີ້ກໍຄືແບບໄດ້ກິນແທບທຸກຢ່າງເນາະ ເພາະວ່າຊ່ວງໜ້າຝົນນີ້ ຂອງກິນຂອງຢາກບໍ່ອຶດພີ່ນ້ອງເອີຍ. ບັນຍາກາດຍາມແລງບ້ານເຮົາພີ່ນ້ອງເອີຍ ກໍຊິປະມານນີ້ເດີທຸກຄົນເອີຍ. ນີ້ບັນຍາກາດດີຫຼາຍຍາມແລງພີ່ນ້ອງເອີຍ, ອາກາດແບບ ຫຼັງຈາກຝົນຕົກແລ້ວໃໝ່ໆເນາະ ຟ້າຫຼັງຝົນຄືເຂົາວ່າແຫຼະ ສວຍງາມສະເໝີພີ່ນ້ອງ. ໂອ້ ນ້ຳຫຼາຍຄັກພີ່ນ້ອງ. ທັກທາຍພີ່ໆເພື່ອນໆທຸກຄົນ. ບັນຍາກາດຍາມແລງ ໂອ້ ທາງນັ້ນເພິ່ນໄຖຫຸດ ໄຖຄາດນາ ດຳໄຮ່ດຳນາພີ່ນ້ອງ. ອາກາດຍາມແລງພີ່ນ້ອງເອີຍ ບັນຍາກາດດີຫຼາຍພີ່ນ້ອງ. ຝູງນົກຝູງຫຍັງມີເບິດ. ອາກາດດີ ອາກາດດີພີ່ນ້ອງເອີຍ. ຫຼັງຈາກຕົ້ນກ້າເຮົາໃຫຍ່ ດຽວເຮົາຊິມາອັບເດດອີກທີໜຶ່ງເນາະ. ຫຼັງຈາກທີ່ວ່າເພິ່ນໃຫຍ່ກວ່ານີ້ທຸກຄົນ ດຽວສາວນ້ອຍຊິມາອັບເດດໃຫ້ເບິ່ງອີກທີໜຶ່ງເດີທຸກຄົນ. ຄລິບນີ້ກໍຂອບໃຈທຸກການຮັບຊົມຄລິບວິດີໂອເດີ.